ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເດີພີ່ນ້ອງເດີ. ມື້ນີ້ກໍມາສົ່ງກຳລັງໃຈໃຫ້ແດ່ເດີພີ່ນ້ອງເນາະ ກໍຄືຊິໄດ້ຕັດໂຕະນີ້ແຫຼະເນາະ ກໍຄືເປັນຫຼາຍຊັອດຫຼາຍມຸມເນາະ ທີ່ໄດ້ລົງໄປ ກໍຂໍໂທດຂໍອະໄພພີ່ໆເດີພີ່ນ້ອງເນາະ. ກໍຄືຕ້ອງໄດ້ຖ່າຍເທື່ອລະຊັອດນະ ຊິເອົາຍາວຈົບບາດດຽວ ມັນຄວາມຈຳມັນເຕັມພີ່ນ້ອງ ກໍເລີຍຄ່ອຍຖ່າຍເທື່ອລະຊັອດເທື່ອລະຊັອດລົງໄປເນາະ. ກໍເບິ່ງຄລິບໃຫ້ແດ່ເດີພີ່ນ້ອງ ຂອບພະຄຸນຄັບ. ເອົາ ບ່າວຫວ່າງຊິໄດ້ຕັດໄມ້ກ່ອນເດີ ຕັດກໍບໍ່ງາມປານໃດດອກ ມັນບໍ່ຊຶ້ງພີ່ນ້ອງ. ໂອ້ຍ ເຈົ້າວ່າຢາກເຮັດໃຫ້ເພິ່ນງາມໆ ມັນບໍ່ງາມເນາະ. ເບິ່ງດູນີ້ພີ່ນ້ອງ ປ່ຽນມຸມກ່ອນເດີພີ່ນ້ອງເດີ ກໍຄືປ່ຽນມາທາງນີ້ອີກເນາະ. ຈັ່ງໃດກໍແລ້ວດອກ ອົດສາເບິ່ງໄປນຳກັນເດີ FC ເອີຍ. ຈົບເລີຍພີ່ນ້ອງ. ນີ້ເຫັນບໍ່ ຈົບແລ້ວເດີພໍ່ແມ່ພີ່ນ້ອງເດີ ເຮືອນຄົວ. ໂອ້ ປານເຮັດຕຽງເລີຍເນາະ ບໍ່ເຄີຍເຮັດກໍເຮັດເປັນທຸກຄົນເນາະ ກໍຄືຕຽງເພິ່ນນີ້ແຫຼະ ບໍ່ເຄີຍພາກັນເຮັດຈັກເທື່ອພໍ່ແມ່ພີ່ນ້ອງ ກໍຖືວ່າເຮັດເປັນເນາະ ແລ້ວກໍຈົບງາມ. ເອົາ ດຽວບ່າວຫວ່າງຈະຖ່າຍບັນຍາກາດໃຫ້ເບິ່ງອ້ອມໆເລີຍເດີເນາະ. ອັນນີ້ຄືເຮືອນຄົວເພິ່ນ ເຊົ້ານີ້ກໍທົດລອງເບິ່ງຫຼາຍໆເນາະ ກໍໂອເຄທຸກຄົນ. ນີ້ ອັນທີ່ມັນໄຄປະງຳປະງຳນະນີ້ຮະ ນີ້ ດຽວບ່າວຫວ່າງຊິອັດໃຫ້ເບິ່ງ ນີ້. ນີ້ ປະຕູເນາະ ປະຕູຮ້ານຂາຍຂະໜົມສາຍຟ້າ. ນີ້ເນາະ. ດຽວບ່າວຫວ່າງຊິຈັດໄມ້ໂຕນີ້ໄວ້ກ່ອນ ພໍ່ແມ່ພີ່ນ້ອງ ຈັກໜ້ອຍເຂົາບ້ານນ້ອງເພິ່ນຊິມາເບິ່ງເນາະ ວ່າແລ້ວລະບໍ່ ຫຼືວ່າຈັ່ງໃດຫັ້ນນະ. ອັນນີ້ຄືບໍ່ໄດ້ຖິ້ມເນາະ ກໍຄືເອົາໄວ້ດັງໄຟ ພີ່ນ້ອງ ນີ້ຄືເອົາໄວ້ດັງໄຟເດີ ເປັນໄມ້ເສດໄມ້ຫັ້ນແຫຼະທຸກຄົນ ເອົາເພິ່ນໄວ້ດັງໄຟ ອອຍໄຟຫັ້ນນະ. ມັນກໍບໍ່ເກະກະດອກເນາະ ເພາະວ່າມັນຢູ່ແຄມໆນີ້. ຖືວ່າສຳເລັດເລີຍເນາະ. ໂອ້ ມີເຄື່ອງໃຫ້ລອງອີກບໍ່ຫັ້ນນະ? ຢາກລອງເຄື່ອງອີກເນາະ. ມີເຄື່ອງໃຫ້ລອງເລີຍເບິ່ງ ແລ້ວລະບໍ່? ເອົາໄວ້ດັງຟືນບໍ່ຕົວນັ້ນ? ເອີ ໄວ້ດັງຟືນ. ເອີ ຢ່າພາ ຢ່າພາ ມາພີ້ກ່ອນ ມາຖ່າຍຮູບແປັບໜຶ່ງ. ເອີ ຊິໃຫ້ຂີ່ລົດຈັກໄປ. ຫົວໜ້າຄືມາພ້າວແທ້ ແມ່ນຢູ່ບໍ່? ຂີ່ລົດຖີບແລ້ວໃຫ້ຂ້ອຍຍ່າງໄປ. ດຽວມາພີ້ໄວ້ ມາຖ່າຍຮູບແປັບໜຶ່ງ. ໃຫ້ ເຮັດແລ້ວຈົບງານຢູ່ບໍ່ຫັ້ນນະ? ໃຫ້ຂ້ອຍ ຈຳວຶດເນາະ ໃຫ້ເພິ່ນຣີວິວ ເຈົ້າກະໄປເລີຍ ມື້ນີ້ແລ້ວ ບໍ່ມີຫຍັງແລ້ວ. ໂອ້ ຖືວ່າສຳເລັດໝົດແລ້ວເດ້ນີ້ ພໍ່ແມ່ພີ່ນ້ອງເອີຍເນາະ. ຖືວ່າສົມບູນເນາະ ບ່າວນົງເນາະ ບັດນີ້ ມີແຕ່ເພິ່ນຊິຈັດເຄື່ອງ ຈັດເພື່ອເຊື່ອເພິ່ນກໍແລ້ວແຕ່ບັດນີ້ເນາະ. ຖືວ່າເພິ່ນຊິເອົາເຄື່ອງເອົາອີ່ຫຍັງເຂົ້າມາໄວ້ກໍສະດວກສະບາຍເລີຍ ພໍ່ແມ່ພີ່ນ້ອງ ມີໂຕະໄວ້ ແລ້ວກໍມີບ່ອນອັນຫ້ອຍເຄື່ອງຫ້ອຍຂອງອີ່ຫຍັງຕ່າງໆ ພໍ່ແມ່ພີ່ນ້ອງເນາະ. ກໍຄືດຽວຊິຖາມມາໂຮເຈີຂອງນ້ອງກ່ອນ. ສາຍຟ້າ ເຈົ້າຊິເອົາອີ່ຫຍັງໄວ້ຢູ່ຫັ້ນນະ? ຍັງບໍ່ຮູ້. ຢ່າວ່າໄດ້ຊິເຮັດບ່ອນນອນ. ຮະ? ບໍ່ໄດ້ດອກ. ບໍ່ໄດ້ບໍ່? ລອງນອນເບິ່ງດູ. ມັນນ້ອຍ. ນ້ອຍນະ. ເອີ ພໍດີເລີຍ. ເອີ ມີພໍດີບໍ່ຫະ? ເອີ ເພິ່ນວ່າອັນນັ້ນເນາະ ຄື ໂອ້ຍ ຊິວ່າຊິພາກັນຊື້ເລ້ງອັນນີ້. ເຮັດວຽກເມື່ອຍແລ້ວ ເຮັດວຽກແລ້ວເດ້. ວ່າຄືຮູ້ຈັກຄວາມແທ້ ໄດ້ຍິນແນວນີ້ກໍມີຈະເມີຍເດ້ບາດນີ້ ເປັນເຈີຍແຫຼະເນາະ. ຄືວ່າຈັ່ງຊັ້ນເນາະ ສາຍຟ້າ ເວົ້າໃໝ່ເບິ່ງດູ. ເອົາ ເຮັດວຽກມາແລ້ວໝົດແລ້ວເດ້. ເຮັດວຽກແລ້ວໝົດແລ້ວ ຢາກກິນຫຍັງແມ່ນບໍ່? ໂອ້ຍ ຄືວ່າຊັ້ນ ເອົາໄວ້ຊື້ແນວອື່ນຊະນະ. ເດີໆໆ ຢາກກິນຫຍັງ? ປ້າດ ໂຕຖາມວ່າຢາກກິນຫຍັງວ່າຊັ້ນ. ໄດ້ຍິນຄຳນີ້ມັນກໍ ໂອ້ຍ ນ້ຳກ້ອນບໍ່? ນ້ຳກ້ອນ. ໂອ້ຍ ຄືຊິໃຫ້ກິນຂອງແຂງແທ້. ກິນຫຍັງເວົ້າມາ. ຮະ? ກິນຫຍັງ? ເຈົ້າຊິຊື້ຫຍັງໃຫ້ກິນຊະ? ເອົາ ຕາມເຈົ້າ. ໄປກັບບ່າວນົງໄດ໋. ແລ້ວແຕ່ເນາະ ຕາມເຈົ້າແລ້ວ. ເຈົ້າເຝົ້າເຮືອນເດ້. ບ່າວບາງນີ້ບໍ່ໄດ້ໄປນຳແຫຼະເນາະ. ເປັນຫຍັງ? ໂອ້ຍ ຄືວ່າເດ້ເນາະ ບ່າວບາງນີ້ເນາະ. ປະເຮີໄປນັ່ງນຳກັນສອງຄົນ ກີ້ໜຶ່ງນີ້ກໍໂຊນກັນໄປເລີຍເນາະ. ຢາກແລ້ວ ຢາກແລ້ວ. ວ່າເຢາະນ້ອງຊື່ ພໍ່ແມ່ພີ່ນ້ອງ ດີໃຈຢູ່ບໍ່ນີ້ແລ້ວແຫຼະ? ໂດຍ. ໄດ້ບ່ອນປົງໝໍ້ປົງອີ່ຫຍັງໄວ້ເນາະ ໂອເຄແລ້ວແມ່ນບໍ່? ເອີ ເບິ່ງແນວນີ້ເບິ່ງບໍ່ສຸດນີ້ ຈະຄືມັນເປັນຕຽງເດ້ ເພາະມັນເປັນດິວເປັນດິວເດ້. ໂດຍ. ເອີ ເນາະ ບ່າວບາງບໍ່ເຄີຍເຮັດເດ້ພີ່ນ້ອງ. ເອົ້າ ເປັນຈັ່ງໃດກໍໃຫ້ນ້ອງສາຍຟ້າ ອັນ ເພິ່ນຊິອອກໄປຊື້ອີ່ຫຍັງກໍແລ້ວແຕ່ເພິ່ນເນາະ ແຕ່ວ່າບ່າວບາງກໍຊິຖ້ານີ້ແຫຼະເນາະ. ນອນຖ້າຢູ່ເປບໍ່? ນອນຖ້າບໍ່? ເອີ ໂອ້ ງາມຫຼາຍ ງາມຫຼາຍ ຮູ້ສຶກວ່າງາມຫຼາຍເນາະ ແລ້ວກະ ເຈົ້າຢູ່ໃສເຈົ້າກໍຢູ່ໂລດ ຄັນໃຫ້ເຈົ້າຢູ່ເຮືອນ. ດຽວ ເອົາແນວນັ້ນເລີຍບໍ່? ເຈົ້າຢູ່ໃສກໍຢູ່ໄດ້ໂລດ ເນາະ. ເອົາ ດຽວ ເຈົ້າຍັງຢູ່ເຮືອນຢ່າງດຽວ. ດຽວຊິປົງອັນນີ້ໄວ້ກ່ອນ. ໄປ ອັນນີ້ມາປົງຊົ່ວຄາວຊື່ໆ ອັນນີ້ມາປົງລອງເບິ່ງຊື່ ໆ. ເຈົ້ານອນຈະໄປ ຊິໄປຂໍໝາກມ່ວງບໍ່? ເຮັດແນວນັ້ນແຫຼະ ຊິໄດ້ເມືອຢູ່ບໍ່ນີ້ ຫຼືວ່າຈັ່ງໃດ? ບໍ່ໃຫ້ເມືອ ຫຼືວ່າອັນຖ້າບາບີ້ນະ? ຖ້າບາບີ້ ບາບີ້ວ່າໃຫ້ ວ່າຕົ້ນເພນລະມາ. ອ້າວ ຄືມັນຊິດົນແທ້ ຊິບໍ່ໄດ້ເມືອປະລະບໍ່ນະ? ຫຼືວ່າລາວຖ້າລາວນີ້ລະວ່າອີຊິຕະນັ່ງອັນມາ. ໂອ້ ຊື້ຕະນັ່ງມາກາງບໍ່? ເອົ້າ ເຈົ້າລືມຕິລະເວົ້າມື້ຄືນນີ້. ໂຕໄປນັ່ງກິນຕົ້ມໝີ່ນຳກັນ. ບຸນທະວີໄດ້ຕອກ. ຮະ ບຸນທະວີເພິ່ນມາບໍ່? ມານີ້ ມາຕິ. ແລ້ວກະເຈົ້າກະຕອກນຳເພິ່ນເດີ. ເຈົ້າເດ້? ເມືອ ບໍ່ໃຫ້ເມືອ ຖ້າລາວກ່ອນ ຖ້າລາວມານະ. ໄປຊະ ບ່າວນົງເພິ່ນຊິພາໄປເລີຍຕາວັນ. ໄປແລ້ວກະຈູ້. ຖືແດ່ເກີບຫົວໜ້າເອີຍ ຕະປູກະຫຼາຍປານນີ້. ອ້າວ ທຸກຄົນເອີຍ ດຽວເພິ່ນຊິອອກໄປນອກເນາະ. ກະ ໂອ້ ລົດແທັກເຕີງາມອີ່ຫຼີທຸກຄົນ ເຫຼືອງອະລ່ອຍຢູ່ພຸ້ນ ຍັງບໍ່ທັນໄດ້ອັນຜ່ານການໃຊ້ງານຕິນະ. ໂອ້ ຄັກວ່າ ປາໂທ້ ດຸດໜ້າເດ້ເນາະ ອີ່ພໍ່ອີ່ແມ່ເອີຍ ລົດແທັກເຕີ ໂອ້ ສວຍງາມຫຼາຍເນາະ. ປາ ຄືຊິຍັງບໍ່ທັນໄດ້ ໄຖ ຍັງບໍ່ທັນໄດ້ດຸດນະນີ້. ອໍ ສີໂຄດສວຍເລີຍທຸກຄົນ. ເນາະ ໂອ້ ສຸດຍອດເລີຍ ສວຍງາມເລີຍ. ເອົາ ໄປພີ່ນ້ອງເນາະ ປະມານນີ້ແຫຼະທຸກຄົນເອີຍເນາະ. ມື້ນີ້ກໍຖືວ່າຈົບງານເນາະ ຈົບງານແບບລະອຽດເລີຍ ພໍ່ແມ່ພີ່ນ້ອງເນາະ ລະອຽດສຸດຝີມືທີ່ຈະເຮັດໄດ້ ພໍ່ແມ່ພີ່ນ້ອງ. ສ່ຳກັບ FC ເພິ່ນຄອມເມັນມາແລ້ວເນາະ ທຳອິດເຮົາກະບໍ່ເປັນເນາະ ບໍ່ເປັນ ເພິ່ນຄອມເມັນກໍຮູ້ສຶກທໍ້ຖອຍເນາະ ທຸກຢ່າງທີ່ເຮົາເຮັດມານະ. ແຕ່ກະມາເບິ່ງແລ້ວກະ ເພິ່ນໃຫ້ຄອມເມັນ ຫຼືວ່າເພິ່ນສະແດງຄວາມຄິດເຫັນມາ ກະແບບວ່າຢາກໃຫ້ເຮົາເຮັດດີຂຶ້ນເນາະ ເຮັດດີກວ່າເກົ່າ. ອັນນີ້ກະແມ່ນຂອງເພິ່ນ ໃນຄລິບນີ້ເນາະ. ໃຜທີ່ມີຄວາມຄິດເຫັນຈັ່ງໃດກັບໂຕະຕັ່ງທີ່ເຮົາເຮັດມານະ ກັບບ່າວນົງນີ້ ມີຄວາມຄິດເຫັນຈັ່ງໃດກໍຊ່ວຍຄອມເມັນມາໄດ້ເນາະ. ແຕ່ວ່າໂຕະຕັ່ງຫັ້ນແລ້ວແລ້ວ ພໍ່ແມ່ພີ່ນ້ອງ. ກໍຂອບພະຄຸນເບິດທຸກຄົນທີ່ເຂົ້າມາຮັບຊົມ ແລະ ຕິດຕາມເນາະ. ບ່າວບ້າງກໍຄັນບໍ່ມີບ່າວນົງ ບໍ່ມີບ່າວບີ້ ບໍ່ມີບ່າວແກ້ວນີ້ກໍຫຼາຍໆຄົນນັ້ນແຫຼະເນາະ ບ່າວລີພ້ອມ ພໍ່ແມ່ພີ່ນ້ອງ ທີ່ວ່າເພິ່ນໄດ້ໃຫ້ພາກຊ່ອງນຳເນາະ ຫຼາຍໆຄົນ ພຸ້ນເຂົາ ບ່າວຈົງ ບ່າວຈິດ ບ່າວແສນເນາະ ບ່າວລາວ ໂອ້ ຫຼາຍໆ ພໍ່ແມ່ພີ່ນ້ອງທີ່ບໍ່ໄດ້ເອີ່ຍຊື່ ກະຂອບໃຈ ຂອບພະຄຸນເບິດທຸກຄົນເດີພີ່ນ້ອງ. ແລ້ວກະທີ່ຂາດບໍ່ໄດ້ອີ່ຫຼີກໍຄື FC ພີ່ນ້ອງຝັ່ງໄທ ແລະ ພີ່ນ້ອງທີ່ຢູ່ຕ່າງປະເທດນີ້ແຫຼະ ທີ່ໃຫ້ກຳລັງໃຈ ແລະ ເບິ່ງໂຄສະນາໃຫ້ເນາະ ຫຼືວ່າຄົນລາວທີ່ຢູ່ຕ່າງປະເທດ ຫຼືວ່າຄົນລາວຢູ່ພາຍໃນປະເທດເນາະ ທີ່ເຂົ້າມາຮັບຊົມເບິ່ງເນາະ ພໍ່ໆແມ່ໆທຸກຄົນທີ່ໃຫ້ກຳລັງໃຈບ່າວບ້າງເນາະ ໄດ້ຖ່າຍຄລິບ ແລ້ວກະໄດ້ເບິ່ງວິດີໂອໃຫ້ ເບິ່ງໂຄສະນາໃຫ້ນະ ບ່າວບ້າງຂອບພະຄຸນເດີ. ຢູ່ດີມີແຮງເນາະ ສຸຂະພາບຮ່າງກາຍແຂງແຮງ ສິ່ງສຳຄັນໃຫ້ຄຸນພະຄຸນເຈົ້າເນາະ ຄຸນພໍ່ແມ່ຄູບາອາຈານປົກປ້ອງຄຸ້ມຄອງເນາະ ປົກປ້ອງຄຸ້ມຄອງ FC ປົກປ້ອງຄຸ້ມຄອງທ່ານຜູ້ຊົມທຸກທ່ານ ຢູ່ດີມີແຮງເນາະ ແລ້ວກະບໍ່ມີພະຍາດເນາະ ໃຫ້ມີແຕ່ຄວາມສຸກກາຍສະບາຍໃຈ ເປັນຮົ່ມໂພຮົ່ມໄຊຕະຫຼອດໄປ. ສະຫວັດດີຄັບ ສະບາຍດີເດີພີ່ນ້ອງເດີ. ໄປ ໂອ້ ບັນຍາກາດແຄມທາງໂຄດຄັກຫຼາຍທຸກຄົນເອີຍ.